ສະບາຍດີ ຂ້າພະເຈົ້າ ສຸພະໄຊ ການກະແສນະ ຫົວໜ້າຄູຝຶກທີມຊາດລາວ U17. ຄັນເວົ້າເລື່ອງວ່າເລີ່ມເຕະບານກະຈຳຄວາມໄດ້ກະແມ່ນແຕ່ນ້ອຍພຸ້ນແຫຼະ 5-6 ຂວບເນາະ ປະມານ 5-6 ປີ ເລີ່ມເຕະບານ ມີຄວາມຮັກໃນກິລາບານເຕະເນາະ ແລ້ວກະຮຽນຈົບມະຫາໄລຈາກມະຫາໄລລາຊະພັດນະຄອນລາຊະສີມາເນາະ ສາຂາວິທະຍາສາດການກິລາເນາະ ຫຼືວ່າສະປອດຊາຍ. ຫຼັງຈາກຮຽນຈົບ ຂ້າພະເຈົ້າກະໄດ້ໄປຝຶກງານຢູ່ສະໂມສອນເມືອງທອງຢູໄນເຕັດເນາະ ຝຶກງານ ແລ້ວກະເຮັດວຽກຕໍ່ຢູ່ຫັ້ນ ຝຶກງານ 2011 ປີ 2011 ຝຶກງານຢູ່ເມືອງທອງເນາະ ແລ້ວກະໄດ້ມີໂອກາດໄປເຂົ້າຮ່ວມກັບທີມເມືອງທອງຊຸດໃຫຍ່ລະ ຊຸດນັ້ນກະຊຸບເປີສະຕາກະເປັນພວກ ລັດຊະກອນ ທອງເລົາເນາະ ຫຼືວ່າ ລັດຖະພອນ ພັນລິດ ພັນທະພົງ ວົງສາ ຫຼືວ່າຕ່າງປະເທດກະເປັນ ມາໂດ ຢູລອຟສກີເນາະ ສ່ວນເຮດໂຄ້ດກະເປັນ ສະລາວິຊາ ໂຢຄາໂນວິດເນາະ ເຮດໂຄ້ດຊາວເຊີເບຍເນາະ. ກະມີໂອກາດໄດ້ປະສົບການຈາກຫັ້ນປະມານ 5 ປີເນາະ ຢູ່ກັບເມືອງທອງ ແລ້ວກະອອກມາຢູ່ກັບຂອນແກ່ນຢູໄນເຕັດຕອນປີ 2016 ເສັດຈາກນັ້ນກະໄປນະຄອນປະຖົມ ນະຄອນປະຖົມປີ 2017 ແລ້ວກະມາໜອງບົວພິດຊະຍາ 2 ປີ 18-19 2018 2019 ໜອງບົວພິດຊະຍາ. ຫຼັງຈາກນັ້ນກະໄປຢູ່ລະຍອງ FC ລະຍອງ FC ເນາະ ລະຍອງ FC ແລ້ວກະມາພິດສະນຸໂລກ ພິດສະນຸໂລກ FC ແລ້ວກະຕໍ່ດ້ວຍເປັນສຸໂຂໄທເນາະ ສຸໂຂໄທ FC ນະ ແລ້ວກະມີໂອກາດກັບໄປຂອນແກ່ນຢູໄນເຕັດອີກລອບໜຶ່ງເນາະ ຕອນປະມານຊ່ວງລະຫວ່າງ 3-4 ປີ ກະມີການໝູນວຽນສະໂມສອນຫຼາຍໆສະໂມສອນ ຈາກອາດຈະເປັນເລື່ອງຂອງຜົນງານແດ່ ຫຼືວ່າບົດບາດໜ້າທີ່ທ້າທາຍເຈົ້າຂອງເນາະ ໄດ້ປ່ຽນສະຖານທີ່ເຮັດງານຫຼາຍນະ ແລ້ວກະສຸພັນບຸລີ ຕອນກ່ອນທີ່ຊິມາຢູ່ລາວເປັນສຸພັນບຸລີ FC ເນາະ ໄດ້ມາຢູ່ລາວເປັນໂຄ້ດເນາະ ແລ້ວກະເປັນລ່າມແດ່ເນາະ ເປັນລ່າມ ເປັນທຣານສເລດເນາະ ແລ້ວກະມາຢູ່ລາວກະບົດບາດໜ້າທີ່ກະຄືເປັນເລື່ອງຂອງໂຄ້ດຟິດເນັດເນາະ ຫຼັກໆເນາະ ທີ່ໄດ້ຮັບໂອກາດຈາກທາງສະຫະພັນບານເຕະແຫ່ງຊາດລາວ ໃຫ້ໂອກາດໄດ້ມາເຮັດວຽກຢູ່ນີ້ ແລ້ວກະຕອນນີ້ກະເປັນໂອກາດທີ່ຍິ່ງໃຫຍ່ອີກໂອກາດໜຶ່ງ ກະຄືເຮດໂຄ້ດ U17 ນີ້ເນາະ ກະເປັນໂອກາດແລກທີ່ໄດ້ຮັບບົດບາດທີ່ເປັນເຮດໂຄ້ດຄັ້ງແລກໃນຊີວິດ ທີ່ເຫຼືອທີ່ຜ່ານມາກະເຄີຍເປັນແຕ່ຜູ້ຊ່ອຍ ແຕ່ວ່າກະເປັນໂອກາດທີ່ດີ ກະເລີຍຮັບໂອກາດນີ້ໄວ້ ກະຂອບຄຸນທາງສະຫະພັນບານເຕະແຫ່ງຊາດລາວທີ່ເຊື່ອໝັ້ນ ແລ້ວກະໃຫ້ໂອກາດນີ້ມາເນາະ. ຜົນງານທີ່ປະທັບໃຈທີ່ຜ່ານມາກະມີສອງຜົນງານທີ່ຕິດໃຈມາຕະຫຼອດ ເປັນຄວາມຊົງຈຳທີ່ດີຫຼາຍ ກະຄືຕອນທີ່ຢູ່ເມືອງທອງປີ 2012 ໄດ້ແຊ້ມເນາະ ໄດ້ແຊ້ມໄທລີກ ແລ້ວກະບໍ່ເສຍທີມໃດເລີຍ ແຊ້ມໄຮ້ພ່າຍເນາະ ຕອນນັ້ນກະເປັນໂຄ້ດຟິດເນັດເນາະ ເປັນໂຄ້ດຟິດເນັດຢູ່ສະໂມສອນເມືອງທອງ ແລ້ວກະອີກເທື່ອໜຶ່ງກະຄືຕອນຢູ່ພິດສະນຸໂລກ FC ເນາະ ໄດ້ແຊ້ມເນາະ ແຊ້ມໂຊນເນາະ ແຕ່ວ່າສຳຄັນກະຄືແຊ້ມໄຮ້ພ່າຍຄືກັນເນາະ ລາຍການນີ້ກະມີສອງແຊ້ມເນາະ ສ່ວນຢ່າງອື່ນກະມີລາງວັນແດ່ ແຕ່ສິ່ງທີ່ສຳຄັນກະຄືສອງລາງວັນນີ້ທີ່ພູມໃຈກັບຕົວເຈົ້າຂອງຫຼາຍ ເປັນໂອກາດໜຶ່ງທີ່ເຮົາໄດ້ທ້າທາຍເຈົ້າຂອງ ທີ່ເຮົາໄດ້ອອກມາຢູ່ຕ່າງປະເທດ ອອກຈາກຄອມຟອດໂຊນວ່າຊະ ອອກຈາກພື້ນທີ່ທີ່ເຮົາຄິດວ່າເຮົາມາບໍ່ໄດ້ເນາະ ກະເປັນສິ່ງທີ່ມັນທ້າທາຍທີ່ທາງສະຫະພັນບານເຕະຕິດຕໍ່ໄປ ແລ້ວກະຖາມວ່າຢາກສົນໃຈມາເຮັດຟິດເນັດຢູ່ນີ້ບໍ່ເນາະ ແລ້ວກະເລີຍແບບວ່າລອງທ້າທາຍເຈົ້າຂອງເບິ່ງ ໂດຍການວ່າຮັບມາ ຂ້າມມາຄຸຍງານນີ້ແຫຼະ ແລ້ວກະຍັງຂໍຂອບໃຈໂຄ້ດແຈ້ ໂຄ້ດແຈ້ເປັນຄົນຕິດຕໍ່ໃຫ້ເນາະ ແລ້ວກະມີໂຄ້ດລັນທີ່ເປັນຄົນແບບພາໄປຮັບໄປສົ່ງ ທີ່ວ່າຂ້າມມາດີລງານຫັ້ນນະ ແລ້ວກະປະມານນັ້ນ. ເວົ້າເຖິງວ່າທີມຊາດ U17 ຊຸດນີ້ເນາະ ຜົມກະໄດ້ມີໂອກາດໄດ້ຢູ່ກັບນ້ອງໆປະມານ 2 ອາທິດ ກ່ອນທີ່ນ້ອງຈະໄປແຂ່ງຢູ່ຄີກິສຖານນັ້ນເນາະ ຊຸດນີ້ກະໄດ້ຮູ້ຈັກຫຼາຍໆຄົນຈາກລາວລີກ ຫຼາຍໆຄົນໄດ້ໄປນັ່ງເບິ່ງ ໄປເຫັນເຂົາຫຼິ້ນ ແລ້ວກະເຫັນຄວາມສາມາດ ເຫັນສະໄຕລ໌ວິທີການຫຼິ້ນຂອງແຕ່ລະຄົນວ່າເປັນຈັ່ງໃດແດ່ ແລ້ວກະມີການມາເກັບໂຕນີ້ແຫຼະ ແລ້ວກະເຮັດໃຫ້ເຮົາມີຄວາມແບບວ່າ ໂອ້ ເດັກນ້ອຍຊຸດນີ້ດີ ຄັນມີໂອກາດໄດ້ຮັບແບບນັ້ນກະເປັນສິ່ງທີ່ດີກັບເຮົາ ແລ້ວກະອີກຢ່າງໜຶ່ງຄືທີມງານສະຕາຟທຸກຄົນເປັນມືອາຊີບຫຼາຍເນາະ ເຮັດວຽກຮູ້ບົດບາດໜ້າທີ່ ຊ່ອຍເຫຼືອ ຊ່ອຍວຽກຊ່ອຍງານທຸກຢ່າງ ແລ້ວກະເຮັດໃຫ້ງານມັນລາບລື່ນ ໂດຍທີ່ເຮົາບໍ່ຕ້ອງແບບວ່າໄປຈັດການຫຍັງທຸກຢ່າງ ໂດຍທີ່ວ່າມີທີມງານທີ່ມັນເຂັ້ມແຂງ ແລ້ວກະເປັນໜຶ່ງດຽວກັນເນາະ ເພື່ອໃຫ້ງານເຮົາມັນລາບລື່ນແບບນີ້ ມັນກະເລີຍເຮັດໃຫ້ເຮົາແບບວ່າທ້າທາຍ ແລ້ວກະເປັນສິ່ງທີ່ມັນເຮັດໃຫ້ທີມເຮົາມີຜົນງານດີເທົ່າຊຸມື້ນີ້. ເປົ້າໝາຍຕໍ່ໄປເນາະ ພູດເຖິງວ່າກ່ອນເຮົາຊິມາ ເຮົາກະຕັ້ງເປົ້າໝາຍແລ້ວວ່າເຮົາຢາກເຂົ້າຮອບ ອັນດັບເປົ້າໝາຍແລກຄືເຮົາຢາກເຂົ້າຮອບ ເຮົາສຳເລັດແລ້ວຕອນນີ້ເປົ້າໝາຍແລກ. ເປົ້າໝາຍສອງນີ້ ເຮົາກະຄິດໄວ້ວ່າເຮົາຊິເຂົ້າເຖິງຮອບຊິງໃຫ້ໄດ້ເນາະ ແມັດນີ້ເຈີມາເລເຊຍ ເຮົາກະຢາກເກັບໄຊຊະນະ ຈ ຈາກທີ່ເຮົາໄດ້ໄປເບິ່ງເຂົາເມື່ອວານນີ້ ເຂົາກະໂອເຄແຫຼະ ມາເລເຊຍເປັນທີມທີ່ແຂງແກ່ງ ເປັນທີມທີ່ດີທີມໜຶ່ງ ໂດຍແຣງກິງຂອງປະເທດເຂົາກະດີກວ່າເຮົາ ແຕ່ວ່າເຮົາກະມີຍຸດທະວິທີ ວິທີການທີ່ເຮົາຊິຮັບມືກັບເຂົາ ແລ້ວກະຊິເອົາຊະນະເຂົາແບບໃດ ເຮົາກະມີແຜນລະຢູ່ໃນໃຈ ແລ້ວກະວ່າຈະນຳໄປໃຊ້ກັບເດັກນ້ອຍຕອນຝຶກຊ້ອມມື້ນີ້ກັບມື້ອື່ນເນາະ ເພື່ອຕຽມທີມເຈີກັບມາເລເຊຍ. ຝາກເຖິງແຟນບານເນາະ ໂອ້ ທີ່ຜ່ານມາດີໃຈຫຼາຍເນາະ ທີ່ແບບວ່າມີ ເອີ້ນວ່າມີຄອມເມັນ ຫຼືວ່າຄວາມຄິດເຫັນຈາກແຟນບານ ເທິງທີ່ມັນແບບວ່າດີແດ່ບໍ່ດີແດ່ ແຕ່ວ່າຫຼາຍໆນະ ເກັບມາ ເກັບທຸກຄອມເມັນມາພັດທະນາເຈົ້າຂອງ ພັດທະນາທີມ ພັດທະນາເດັກນ້ອຍ ພັດທະນາທີມຊາດລາວ ໃຫ້ມັນດີຂຶ້ນ ມັນບໍ່ໃຫ້ເປັນໃນທາງທີ່ມັນບໍ່ດີ ໝ່ອງໃດທີ່ມັນເປັນຈຸດອ່ອນທີ່ມັນຍັງບໍ່ດີ ການຍິງຈົບສະກໍບໍ ເກມຮັບບໍ່ດີບໍ ອີ່ຫຍັງ ເຕະບານຍາວ ບໍ່ມີການຄອງບານ ເຮົາກະນຳເອົາຄຳຄອມເມັນພວກນັ້ນນະ ທີ່ເອົາມາປັບໃຊ້ ເອົາມາແກ້ໄຂໃຫ້ທີມເຮົາມັນມີການພັດທະນາດີຂຶ້ນ ແລ້ວກະອັນໃດທີ່ມັນດີ ເຮົາກະຕໍ່ຍອດໃຫ້ນ້ອງໆມັນພັດທະນາຕໍ່ ເພື່ອພວກເຮົາຊິໄດ້ແຂງແກ່ງຂຶ້ນເລື້ອຍໆ. ຂອບໃຈແຟນບານຫຼາຍໆທີ່ສົ່ງກຳລັງໃຈໃຫ້ພວກເຮົາ ເຖິງບໍ່ວ່າເປັນທາງສະຫະພັນບານເຕະ ຫຼືວ່າແຟນບານທີ່ຢູ່ລາວ ຫຼືວ່າຢູ່ຫຼາຍໆໝ່ອງເນາະ ທີ່ເບິ່ງເຮົາຢູ່ ກະຂອບໃຈຫຼາຍໆ ຂອບໃຈ.